ເອົາ ລົດບໍ່ມີນ້ຳມັນນີ້ກໍແລ້ວເນາະ. ໂອ້ຍ ຕາຍ ເພງເພິ່ນຮ້ອງຖືກແລ້ວອັນນີ້ພີ່ນ້ອງເອີຍເນາະ ຄັກແນ່ອີ່ຫຼີ. Bagi mah cuai ke akan ki ka deng kan tertang dong ka. ມື້ຫັ້ນເຈົ້າເປັນຄົນແບກຊອຍຜັກກະຈາດໃສ່ຂ້ອຍແມ່ນບໍ່? ແມ່ນ. ແລ້ວຂ້ອຍມີເງິນຊິໃຫ້. ນັ້ນ ເວົ້າດີນະ. ອີ່ຫຼີ. ເອົາແລ້ວ ພໍໂຈມຢູ່ເດ້ ລອນເດ້. ແມ່ນ. ພໍໂຈມຢູ່ເດ້ ຜັກກະຈາດນະ. ໄດ້ເອົາຈັກອັນລະ? ສາມອັນແມ່ນບໍ່? ຫັ້ນ ຄັນຊັ້ນຊິມີລາງວັນໃຫ້ເດີ. ນີ້ ບໍ່ເຊື່ອແລ້ວ. ພໍດີ ໂຈມຜັກກະຈາດສາມແຜ່ນເນາະ ລ້ານສອງພຸ້ນ. ແມ່ນ. ສອງ ສອງແຜ່ນໜຶ່ງ. ຊິໃຫ້ 200,000 ຫຼືວ່າຊິໃຫ້ໝົດນີ້ ເອົາບໍ່? ເອົາ ມີແຕ່ວ່າອ້າຍມອບໃຫ້ແລ້ວ ແລ້ວແຕ່ເຈົ້າເດີ ຊິໄປໃຊ້ໃຫ້ເກີດເປັນປະໂຫຍດ ກະຊິຊື້ເຂົ້າຊື້ນ້ຳກະຈັດແຈງເອົາ. ພໍດີວ່າທາງຜູ້ໃຫຍ່ໃຈດີເພິ່ນກະ ເພິ່ນວ່າໃຫ້ອ້າຍນີ້ມອບເປັນເງິນສົດໃຫ້ທາງເຈົ້າ ມີແຕ່ວ່າບໍລິຫານຈັດການເອົາເດີ. ໂດຍ ຊິຊື້ເຂົ້າ ຫຼືຊື້ເກືອ ພິກ ແປ້ງນົວ ກະຈັດການເອົາ. ກະມີແຕ່ວ່າຢາກໃຫ້ທາງນ້ອງນົບມືຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຈາກຝັ່ງໄທນີ້ເດີ ດາເດີ ຢູ່ຈັງຫວັດກາລະສິນເດີ. ເວົ້າຜ່ານນີ້ແຫຼະ ໃຫ້ພອນໃຫ້ໄຊເພິ່ນແດ່ ໃຫ້ເພິ່ນຢູ່ດີມີແຮງຫັ້ນນະ. ເອົາ ນົບມື. ປວກກັດກິນເບິດແລ້ວ. ປວກກັດກິນເບິດເລີຍ. ແມ່ນ. ໂອ້ຍ ເນາະ. ເວົ້າຕົງອີ່ຫຼີເມື່ອກີ້ນີ້ວ່າ ຮະ ຢາກເຊົ້າຫອມມາແລ້ວມັນບໍ່ງາມ ເຫັນບໍ່? ສະບາຍດີລະ. ໂດຍ ສະບາຍ. ເອົາ ໜີບໄມແດ່ ລະພັດມາລະເກົາ. ໂອ້ຍ ນາງໄຫ້ໂລດເລີຍ ນ້ຳຕາໄຫຼໄປ. ແມ່ນ. ກະບາບກະເບາະພີ່ນ້ອງເອີຍ ມາສອງຮອບກະຍັງບໍ່ໄດ້ຕາມຄວາມມຸ່ງໝັ້ນປາດຖະໜາຄິດໄວ້ຢູ່ເນາະ. ໂດຍ. ຈັກເສົານີ້ ນັບເບິ່ງດູບາດນີ້. ແປດ ແປດເສົາ. ໂດຍ. ຍັງເຫຼືອຢູ່ເສົາໜຶ່ງ. ໂດຍ ເພາະວ່າໂຕນີ້ເຂົາກໍຊິເອົາປ່ຽນຄືກັນ ເຫັນບໍ່? ວ່າປວກກັດເບິດແລ້ວເດ້. ເພິ່ນຄືບໍ່ເມືອຊັ້ນລະ? ເຮົາມົວແຕ່ໄຫ້ ແລ້ວວັນນີ້ບໍ່ມີໃຜເບິ່ງ. ມົວແຕ່ໄຫ້. ແມ່ນ. ໂອ້ຍ ເນາະ. ໂດຍ. ເອົາ ພີ່ນ້ອງເອີຍ ກາບທັກທາຍສຳບາຍດີ ແລະ ສະຫວັດດີອີກຮອບໜຶ່ງເດີພີ່ນ້ອງເດີເນາະ. ໂດຍ. ຕອນເຊົ້າມານັ້ນກະທາງບໍ່ຕູນກະບໍ່ໄດ້ຢູ່ຊ້ຳ. ມີໃຜແດ່ຢູ່ນຳຊ່ວງນັ້ນ? ເບົາສຽງມາກ່ອນໝູ່. ເບົາສຽງມາກ່ອນໝູ່. ໂດຍ ລະພໍດີຕາມຫຼັງອີກໜ້ອຍໜຶ່ງລະ ເບົາບຸນບ້ານປ່າ ລະກະມາອີກ ເບົາຈັນ ເບົາບຸນສາລະວັນ. ທີມງານມາທັນຢູ່. ໂດຍ. ຕອນເພິ່ນເອົາໄມ້ລົງນີ້ ທາງເບົາສຽງເບາະມາ? ເບົາສຽງກັບເບົາບຸນບ້ານປ່າ. ໂອ້ ລະພໍດີທາງໄມ້ ພໍດີລົດຫັ້ນພໍດີຊິເມືອ ລະພໍດີເບົາຈັນມານຳ ລະກະເບົາບຸນບ້ານປ່ານຳ. ມີແຕ່ເສົານີ້. ໂດຍ. ຈ່າຍລະເບາະເງິນ? ຍັງບໍ່ຮູ້ຄືກັນ. ຍັງບໍ່ຮູ້ເທື່ອ. ຢ້ານເພິ່ນຊິໂອນເອົາ. ໃຊ້ລະບົບໂອນເອົາເນາະ. ໂດຍ. ທາງເບົາດີບໍ່ເປັນຄົນຈ່າຍ? ເປັນເບົາບຸນສາລະວັນ. ເບົາບຸນສາລະວັນ. ໂດຍ. ໂອ້ຍ ພີ່ນ້ອງເອີຍ ນັ່ງຈົ່ມຢູ່ມື້ເຊົ້ານີ້. ແມ່ນ. ນົບມືສຸດຫົວ ສາທຸເດີ ມາຮອບນີ້ໃຫ້ມັນໄດ້ງາມໆນີ້ເດີ ວ່າຊັ້ນ. ແມ່ນ. ມາອີກບາດນີ້ຍັງຂາດອີກຢູ່. ຍັງຄືເກົ່າ. ນ້ຳຕາພັງຍາວໆບາດນີ້. ແມ່ນ. ມັນເປັນແນວໃດຄວາມຮູ້ສຶກ? ນ້ອຍໃຈ. ນ້ອຍໃຈ. ໂດຍ. ເຮົາຄິດວ່າເປັນຫຍັງຂອງໝູ່ມາພັດມີແຕ່ບັກງາມໆ ມາແຕ່ເທື່ອດຽວກໍງາມໂລດ. ແລ້ວເປັນຫຍັງເຮົາມັນຄືບໍ່ງາມ? ແລ້ວພໍດີທາງເບົາສຽງບອກວ່າ FC ກໍມາທວງຫຼາຍຄົນຢູ່ ວ່ານ້ອງປັອບຫັ້ນແບບມັນກະຍາກຕັ້ງແຕ່ໄດ້ດິນເລີຍ ມັນກະເປັນແບບຫັ້ນເລີຍເດ້. ແບບຕອນເຮົາຢາກຊື້ດິນ ມັນກະເປັນແບບຂາດໆເຂີນໆ ຈົນບໍ່ໄດ້ຊື້ເລີຍ. ເວົ້າງ່າຍໆ ມັນເລີ່ມຕົ້ນບໍ່ງາມແລ້ວ. ໂດຍ. ຕັ້ງແຕ່ຊື້ດິນຊື້ດອນພຸ້ນ. ໂດຍ. ຈົນມາຮອດເສົາ ຂະໜາດມາສອງເທື່ອກະຍັງບໍ່ງາມ. ໂອ້ຍເນາະ. ໂດຍ. ແຕ່ດູໂຕນພີ່ນ້ອງເອີຍ. ໂດຍ. ຕ້ອງໄດ້ປ່ຽນອີກຕັ້ງສາມເທື່ອພຸ້ນ. ເທື່ອນີ້ຈັກຊິງາມຫຼືບໍ່ງາມກະຍັງບໍ່ຮູ້ຄືກັນ. ຖ້າເພິ່ນມາອີກບາດນີ້ແມ່ນສອງເສົາບໍ່? ໂດຍ. ມາປ່ຽນເອົາໂຕນີ້ໄປນຳນີ້ເນາະ. ໂດຍ. ແຕ່ຂ້ອຍບອກເບົາບຸນແລ້ວວ່າໃຫ້ເພິ່ນ ເພິ່ນບອກເຂົາວ່າໃຫ້ປ່ຽນອີກ ໃຫ້ຕັດສອງເສົາມາເລີຍ. ເພາະວ່າເສົານີ້ກໍໄດ້ສົ່ງຄືນແມ່ນບໍ່? ພໍດີເພິ່ນໄດ້ສົ່ງໄມ້ 18 ມານຳເດ້. ເອົາ ເພິ່ນມາລອບນີ້ພ້ອມເສົາແລະໄມ້ 18. ໂດຍ. ເນາະ ພີ່ນ້ອງເອີຍ ໂອ້ຍ ຍາວ 4 ແມັດ. ໂດຍ. ເນາະ ໜ້າ 15. ໂດຍ. ມາ ມັນອາດຈະຢູ່ຖືກຊ່ວງມັນແຫຼະຫຼາຍ. ໂດຍ. ຊ່ວງທີ່ ອັນນີ້ບໍ່ຕູນເບິ່ງນີ້ ຫາກະຜ່າມາໃໝ່ໆແດ່. ແມ່ນ ນີ້ເບິ່ງ ນີ້ບໍ່ມີແກນເລີຍ ເຫັນບໍ່? ຫາກະຜ່າມາໃໝ່ໆນີ້ ເບິ່ງໄມ້ ເພິ່ນກໍເວົ້າຢູ່ ໄມ້ເພື່ອເຂົາຊິເອົາລົງມາໄດ້ ກໍຖືກຊ່ວງມັນຍາກແດ່ຫັ້ນນະ. ແມ່ນ. ຫາໄມ້ຍາກແດ່ປະຈັກ. ໂດຍ. ຈັງຫວະວ່າຊັ້ນຊະ ຖືກຊ່ວງມັນເນາະ. ໂດຍ. ຊິວ່າແນວໃດພີ່ນ້ອງເອີຍ ວາດສະໜາ. ໂດຍ. ຊະຕານາງຊຽງໝ້ຽງ. ແມ່ນ. ເອີຍ ເອົາ ອົດເອົາ ອົດເອົາເນາະ. ໂດຍ. ແຕ່ວ່າເອົາໄມ້ທັບໄວ້ບໍ່ ມັນໂກ່ງບໍ່? ແມ່ນ. ຢ້ານມັນໂກ່ງ. ໂດຍ. ມັນຄົດມັນງໍເນາະ. ໂດຍ. ຕົວນີ້ນີ້ຊິໄດ້ປ່ຽນຕົວນີ້ ຕົວໃດ ຈັກຊິແມ່ນໄມ້ຫຍັງພີ່ນ້ອງ. ແມ່ນ. ນີ້ ແຕ່ລະອັນ ພາກັນຈົ່ມຢູ່ແຫຼະມື້ເຊົ້ານີ້ ເວົ້າຢູ່ເນາະ. ແມ່ນ. ເວົ້ານຳອັນນ້ອງເພິ່ນຢູ່ມື້ເຊົ້ານີ້ພີ່ນ້ອງເອີຍ. ແມ່ນ. ຕອນບໍ່ຕູນມາແຕ່ອັນນັ້ນນະ. ໂດຍ. ມາແຕ່ ຊ່ວງເຊົ້າ. ຊ່ວງເຊົ້າໆ ແລ້ວມາ ໂດຍ ອັນ ແວະມາຫານ້ອງເພິ່ນເນາະ. ໂດຍ. ເອົາ ນັ່ງລົງກ່ອນພີ່ນ້ອງເອີຍ. ໂອ້ຍ ເຫັນເສົາມາ ຈັ່ງແມ່ນມາສອງຮອບແລ້ວກໍຈະບໍ່ຄືໝູ່ເນາະ. ແມ່ນ. ເລີ່ມຕົ້ນບໍ່ງາມໂລດ ຄືຈັ່ງວ່າໄລ່ເສົາກໍສອງຮອບນະ ຍັງບໍ່ງາມຢູ່. ແມ່ນ. ອົດເອົາລະ ອົດເອົາ. ໂດຍ. ນີ້ແຫຼະພີ່ນ້ອງເອີຍ ເວົ້າດ້ວຍຄວາມທີ່ ຊິວ່າຈັ່ງໃດ ແບບວ່າຄິດໄວ້ຫັ້ນນະ ລອບນີ້ມາຕ້ອງງາມ ຕ້ອງອັນນັ້ນແຫຼະ. ໂດຍ. ແລ້ວມັນບໍ່ເປັນຄືເຮົາຄິດຈັ່ງຊີ້ນະ. ແມ່ນ. ມາແລ້ວຍັງໄດ້ບໍ່ຄົບຢູ່. ແມ່ນ. ຕ້ອງໄດ້ປ່ຽນໄດ້ຫຍັງຈັ່ງຊີ້ນະ ມັນລົດ. ແມ່ນ. ພໍເຂົ້າໃຈຄວາມຮູ້ສຶກຢູ່ພີ່ນ້ອງ. ໂດຍ. ບໍ່ເຫງົາ ບໍ່ເຫງົາ. ໄດ້ມາຊ່ຳນີ້ກໍຖືວ່າອັນນັ້ນແຫຼະລະ. ໂດຍ. ເນາະ ເຫັນວ່າກໍໄດ້ ໂອ້ຍ ກິນລະເຂົ້ານະ? ຍັງ ກິນມາແຕ່ຕອນອ້າຍມາແລ້ວ. ໂອ້ ແຕ່ປ້າດ ແຕ່ເຊົ້າພຸ້ນ. ໂດຍ. ບໍ່ແມ່ນກິນເຂົ້າບໍ່ລົງເລີຍປະຈັກນີ້. ເພາະຍັງບໍ່ຢາກກິນ. ບໍ່ຫິວເຂົ້າເລີຍ. ໂດຍ. ເອີ ຊ່າງວ່າແຕ່ບາດນີ້ພີ່ນ້ອງເອີຍ. ໂດຍ. ມັນອີ່ມ ເຫັນເສົາມາບໍ່ຄົບນີ້ບໍ່? ແມ່ນ. ເວົ້າອີ່ຫຼີນະ? ອີ່ຫຼີ. ເອີ ເອົາເຖີດນາ ເນາະ. ໂດຍ. ຄືເສົາເຮືອນນ້ອງໃຈດີພັດຖືກຈັງຫວະ ແລະ ຊ່ວງ ພີ່ນ້ອງ. ໂດຍ. ແລ້ວກໍໄດ້ງາມແດ່. ໂດຍ. ແລ້ວກະໄມ້ ພວກໄມ້ 5 ຄູນ 10 5 ຄູນ 12 5 ຄູນ 15 ນີ້. ໂດຍ. ຄືພວກຄາງ ພວກແປ ພວກໄມ້ສີປົງ 18 ນີ້. ໂດຍ. ເຮືອນນ້ອງເພິ່ນນີ້ຖືວ່າໄດ້ຄັກຢູ່ ເຄື່ອງເຮືອນໂຕນີ້ນະ. ແຕ່ວ່າມາລຸ້ນເບິ່ງເຮືອນເຈົ້ານີ້ອີກບາດນີ້. ແມ່ນ. ກໍເລີຍໄຫ້ເລີຍ. ມັນຕາມໃຈບໍ່? ແມ່ນ. ຮູ້ສຶກນ້ອຍໃຈໜ້ອຍໜຶ່ງ. ໂດຍ. ມັນມາສອງຮອບແລ້ວເນາະ. ແມ່ນ ມາສອງຮອບແລ້ວມັນກໍຍັງຄືເກົ່າ. ບໍ່ຕິແຫຼະໂຕນີ້. ໂດຍ. ແຕ່ວ່າບັດເພິ່ນເບິດນ້ຳແລ້ວນີ້ເນາະ ເບິ່ງ. ແມ່ນ. ເພາະວ່າຫາກະເອົາລົງມານີ້ ຕາມເບິ່ງ. ຄັນມັນແບບມັນດົນເຕີບນີ້ ມັນຄືຊິໜ້ອຍກວ່ານີ້. ຫື? ບໍ່ ມັນກະ ບັດມັນແຫ້ງ ນ້ຳເບິດ ແມ່ນຫຍັງ ມັນກະຊິ ຫົດລົງຂຶ້ນ. ມັນກະຊິຫຍັບລົງຢູ່ໜ້ອຍໜຶ່ງ. ແມ່ນ. ຫຍັບລົງຢູ່ໜ້ອຍໜຶ່ງ. ແມ່ນ. ເພາະວ່າມັນອັນນີ້ນີ້ຍັງອັນນັ້ນຢູ່. ໂດຍ. ຫຼືວ່າຕາກແດດໄວ້ໃຫ້ມັນແຫ້ງບໍ່? ໂດຍ. ກໍບໍ່ຮູ້ຄືກັນ. ຕາກແດດໄວ້ໃຫ້ມັນແຫ້ງບໍ່ພີ່ນ້ອງ? ກໍບໍ່ຮູ້ຄືກັນ. ຄຳວ່າມັນແດດກໍໄຄຢູ່. ໂດຍ. ແຕ່ວ່າຝົນມັນຕົກ ເຮົາກໍ ຝົນຕົກ ນີ້ແຫຼະ. ຫາຜ້າບັດຂຽວນະ. ໂດຍ. ປົກໄວ້. ຄຸມໄວ້ບໍ່? ກັນໄວ້ເດ້ ຢ້ານຝົນຕົກໃສ່ ມັນຖືກນ້ຳຖືກໃນແຫຼະນັ້ນ. ຮະ? ວັນນ້ອງຂ້ອຍມາແລ້ວ ຢ້ານນ້ອງດອນມາແລ້ວຄືກັນ. ບໍ່? ໂດຍ. ໃສ່ ອັນນັ້ນໝູ່ເຈົ້າບໍ່? ອັນນັ້ນມັນເປັນນ້ອງຂ້ອຍ ແຕ່ວ່າເຫັນນ້ອງດອນ ນ້ອງລອນ ນ້ອງລອນເດ້ ສ່ຽວເຈົ້າບໍ່? ເປັນໝູ່ຄືກັນ ແຕ່ວ່າເພິ່ນເປັນລຸ້ນນ້ອງ. ເພາະວ່າເພິ່ນມາຫຼິ້ນຢູ່ນີ້ເຫັນ ແລ້ວເພິ່ນກໍມາຢູ່ບ້ານເອື້ອຍເພິ່ນເດ້ ເຮືອນເອື້ອຍເພິ່ນ ດຽວນີ້ນະ. ໂດຍ ແລ້ວເພິ່ນກໍມາຫຼິ້ນນຳຂ້ອຍ. ເອົາ ເຮືອນເອື້ອຍເພິ່ນຢູ່ພີ້ບໍ່? ໂດຍ. ເຫັນມື້ວານນີ້ເຂົ້າໄປກະທັງກັບບໍດີກັບເຈົ້ານຳແດ່. ໂດຍ. ແລ້ວໃຜອີກ ນ້ອງຫຍັງຜູ້ໜຶ່ງ? ນ້ອງນ້ຳ. ນ້ອງນ້ຳເນາະ. ໂດຍ. ເຂົ້າໄປບ້ານຕານາງບໍ່? ໂດຍ. ຄືບ້ານນ້ອງເພິ່ນນີ້. ແມ່ນ. ຕານາງໃດ? ຕານາງ 3. ຕານາງ 3. ໂດຍ. ໂອ້ ເຂົ້າໃນພຸ້ນແຫຼະພີ່ນ້ອງ. ແມ່ນ. ສັນຍານມີຢູ່ບໍ່ຢູ່ພຸ້ນກະ? ບໍ່ມີເລີຍ ຫັ້ນນ້ອງເຂົ້າມາແລ້ວ. ເອີ ແມ່ນບໍ່ນະ? ໂດຍ. ໂອເຄ ທ່ານພີ່ນ້ອງ ໂທເບິ່ງດູ. ຮະ? ໂທເບິ່ງດູ. ໂທບໍ່ຕິດດອກ. ໂອ້ ບໍ່ໄດ້ເປີດເນັດບໍ່? ແມ່ນ ມີແຕ່ໄປເອົາເພິ່ນ ໄປເອີ້ນເອົາເນາະ. ໂດຍ. ຫຼືວ່າຊິໂທກ່ອນກໍໄດ້ ຢ້ານເພິ່ນເປີດແລ້ວ. ລອງເບິ່ງ ລອງເບິ່ງ ວ່າຊິມາຍິນດີນຳຄັກໆວ່າ. ກໍຄືເກົ່າ. ເອົາ ຊ່ຳນີ້ກໍໂອເຄແລ້ວນັ້ນ ໄດ້ຊ່ຳນີ້ໄປກ່ອນ ອົດເອົາ. ເພິ່ນນັດເປັນມື້ໃດບາດນີ້? ຍັງບໍ່ຮູ້ຄືກັນ. ຍັງບໍ່ຮູ້ຢູ່. ໂດຍ ຈັກມື້ໃດ ຈົນກວ່າໄດ້ໄມ້ຄົບພຸ້ນແຫຼະເນາະ. ໂດຍ. ແມ່ເຈົ້າມາເຫັນແລ້ວບໍ່ນີ້? ເຫັນແລ້ວ. ເຫັນແລ້ວ. ໂດຍ. ຫັ້ນເດ້ ຈັກເພິ່ນໄປໃສ. ໄປທາງໃດອີກແລ້ວເຮີ້ຍ? ບໍ່ໄດ້ເປີດອອນນະ. ຕັ້ງເບີກໍບໍ່ໄດ້ບໍ່? ບໍ່ມີ. ເບີບໍ່ມີ. ໂດຍ. ໄປທາງໃດເດ້ບາດນີ້ພີ່ນ້ອງ? ພໍດີທາງບ່າວຕູນມີວຽກ ຊິລົມກັບນ້ອງເພິ່ນນຳແດ່. ໂດຍ. ເພິ່ນ ໄປເອີ້ນນ້ອງເພິ່ນບໍ່? ເຈົ້າຊິໄປບໍ່? ໄປ ໄປເອີ້ນ ໃຫ້ໄປເອີ້ນບໍ່? ໄປ. ເອີ ມາ ເອົາໄມ້ອ້າຍມາໃຫ້ອ້າຍກ່ອນ ມາຈັກໜ້ອຍ ລົບກວນແດ່. ໂອເຄ ດຽວຫາໃຫ້ນ້ອງເພິ່ນນັ້ນກ່ອນພີ່ນ້ອງເອີຍ. ພໍດີທາງບ່າວຕູນກະໄດ້ພໍ້ນ້ອງເພິ່ນມື້ພຸ້ນແຫຼະ ມື້ທີ່ຢູ່ນຳກັນກັບທາງນ້ອງປັອບ ມື້ຕອນກາງຄືນ ໃນມື້ນັ້ນແຫຼະເນາະ. ແຕ່ພໍດີມີທາງຜູ້ໃຫຍ່ໃຈດີເພິ່ນ ພີ່ນ້ອງຢູ່ຝັ່ງໄທ ຈັງຫວັດກາລະສິນເນາະ ເພິ່ນໄດ້ຝາກເງິນມາໃຫ້ກັບນ້ອງເພິ່ນ ຈຳນວນເງິນ 2,000 ບາດ. ພໍດີທາງບ່າວຕູນກໍແລກເປັນເງິນກີບ ກໍໄດ້ຢູ່ 1 ລ້ານກັບ 2 ແສນ ພີ່ນ້ອງເອີຍ ເຫຼືອຈາກຫັກຄ່າທຳນົງທຳນຽມເນາະ. ດຽວບ່າວຕູນຈະມອບໃຫ້ນ້ອງເພິ່ນຕາມຈຸດປະສົງຂອງທາງຜູ້ໃຫຍ່ເພິ່ນເນາະ. ພໍດີທາງບ່າວຕູນກໍໄດ້ຖາມແລ້ວວ່າ ໃຫ້ມອບເປັນເງິນສົດ ຫຼືໃຫ້ຊື້ສິ່ງຂອງນຳໄປມອບໃຫ້ເພິ່ນ. ແລ້ວພໍດີທາງຜູ້ໃຫຍ່ເພິ່ນບອກວ່າໃຫ້ມອບເປັນເງິນສົດກໍໄດ້ ບ່າວຕູນເອີຍ ວ່າຊັ້ນເນາະ. ມີແຕ່ວ່າດຽວບ່າວຕູນຈະ ອັນນັ້ນພີ່ນ້ອງເອີຍ ມອບອັນນີ້ໃຫ້ ມອບເງິນໃຫ້ກັບນ້ອງເພິ່ນກ່ອນເນາະ. ພໍດີຈັງຫວະຢ້ານບໍ່ພໍ້ນ້ອງເພິ່ນນະ ບ່າວຕູນກໍໄດ້. 2 ແສນ. ຢູ່ບໍ່ລະ? ຮະ? ຍັງບໍ່ມາ ແຕ່ບອກແລ້ວບໍ່? ດຽວຖ້ານ້ອງເພິ່ນມາກ່ອນ ພີ່ນ້ອງເນາະ. ໃສ່ນ້ຳມັນລົດ ນ້ຳມັນລົດເບິດບໍ່? ລົດບໍ່ມີນ້ຳມັນບໍ່? ເອີ ຊ່າງວ່າແທ້ບາດນີ້. ໂອເຄ ທີແລກບ່າວຕູນກໍກັງວົນຢູ່ ຢ້ານວ່ານ້ອງເພິ່ນຢູ່ທາງໃນພຸ້ນ. ເພິ່ນມາຢູ່ພີ້ເລີຍບໍ ຫຼືວ່າແນວໃດ? ມາຫຼິ້ນຊື່ໆ ມາຫຼິ້ນຊື່ໆ. ໂດຍ. ມີຂ່າວດີນ້ອງເພິ່ນບໍ່? ຮະ? ບໍ່ຟ້າວເວົ້າ. ບໍ່ຟ້າວເວົ້າ. ໃຫ້ນ້ອງເພິ່ນມາກ່ອນ. ວ່າພໍດີມີຜູ້ໃຫຍ່ຈາກຝັ່ງໄທ ຢູ່ຈັງຫວັດກາລະສິນ ໂດຍ ແລະ ພໍດີທາງເພິ່ນຝາກເງິນມາໃຫ້ ໂດຍ ຜ່ານທາງອ້າຍນີ້ເປັນສະພານບຸນໃຫ້ ໂດຍ ມາມອບໃຫ້ນ້ອງເພິ່ນວ່າຊັ້ນ ໂດຍ ຈຳນວນເງິນ 2,000 ບາດ ໂດຍ ເຫຼືອຈາກຫັກຄ່າທຳນົງທຳນຽມກໍໄດ້ຢູ່ 1 ລ້ານກັບ 2 ແສນ ໂດຍ ກໍເລີຍຖືໂອກາດຈະມອບໃຫ້ນ້ອງເພິ່ນພ້ອມກັບເຈົ້ານີ້ແຫຼະ ໂດຍ ຖ້າຈັກໜ້ອຍເຈົ້າກໍໄດ້ ໂດຍ ຄົງຈະມີຂ່າວດີໄວໆນີ້ແຫຼະ. ຫງອຍໄປເລີຍພີ່ນ້ອງເອີຍ. ໂອ້ຍ ຕາຍແລ້ວບາດນີ້ ປັ່ນໄກ່ຖືກຄ້ອນບາດນີ້. ບໍ່ຫງອຍ ບໍ່ຫງອຍ ໂອ້ຍເນາະ ບໍ່ຕ້ອງຫງອຍ ບໍ່ຕ້ອງເຫງົາ. ເອົາເທື່ອໜ້າ ມີໜຶ່ງແລ້ວມີສອງ ມີສອງແລ້ວມີສາມ ຈ້າ ສອງສາມຄັ້ງ ແຕ່ຄຳວ່າບໍ່ນັ້ນແລ້ວ ຈັ່ງວ່າກັນອີກເທື່ອໜຶ່ງ ໂດຍ ອົດເອົາເນາະ ໂດຍ ແມ່ນບໍ່ນະ? ແມ່ນ. ເປີດອອນແລ້ວບໍ່? ໂອ້ ພີ່ນ້ອງເອີຍ ເຈົ້າ ເພິ່ນມາ ຂ້ອຍບອກແລ້ວ ນະ ບອກເພິ່ນໃຫ້ມານີ້ໄດ້ ມາພີ້ກໍໄດ້ ມາພີ້ກໍໄດ້ ມານີ້ບໍ່ ຫຼືວ່າໄປຊິມາເຮືອນເພິ່ນ ມານີ້ກໍໄດ້ ມາຫາເຈົ້ານີ້ກໍໄດ້. ເອົາຈັ່ງຊີ້ ຫຼິ້ນໃຫ້ອ້າຍແດ່ຈັກໜ້ອຍ ຮະ ມີລາງວັນໃຫ້ເຈົ້າໄວ້ນີ້ ໂອເຄ ຈ້າ ໄດ້ຢູ່ພີ່ນ້ອງເອີຍ ເບິ່ງເນາະ ເອົາໃຫ້ມີສີສັນຈັກໜ້ອຍ ໂດຍ ເດີ ຖ້າວ່າເພິ່ນຖາມວ່າລາງວັນຫຍັງ ໂດຍ ເພິ່ນໄດ້ໄປຊ່ອຍເຈົ້າຢູ່ບໍ່? ຮະ ເພິ່ນໄດ້ໄປຊ່ອຍຫັ້ນຊ່ອຍນີ້ເຈົ້າຢູ່ບໍ່? ຄິດເບິ່ງດູ. ແມ່ນ ຊ່ອຍຫັ້ນເດ. ຊ່ອຍຫຍັງ? ຊ່ອຍແບບ ຍູ້ຊ່ອຍຜ້າກະຈາດ. ເກີຍ ນີ້ໆໆ ມາ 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 ມາ. ໂດຍ. 1 ລ້ານກັບ 2 ແສນກີບ ພີ່ນ້ອງເອີຍ. ໂດຍ. ເອົາ ວ່າແນວນີ້ ອັນນີ້ ອັນມື້ນັ້ນຂົນຜ້າກະຈາດບໍ່? ມີລາງວັນໃຫ້ມື້ນີ້ ແຕ່ວ່າຍັງບໍ່ທັນໄດ້ຈ່າຍມື້ນັ້ນເດີ ວ່າແນວນີ້ເດີ. ມາໃຫ້ມື້ນີ້ ຈັບເງິນໃຫ້ແດ່ ແລ້ວກະຊິບອກເພິ່ນວ່າໃຫ້ຈັບເງິນໃຫ້ແດ່ ແລ້ວກະຊິໃຫ້ເງິນຄ່າເຈົ້າແບບຖືຊ່ອຍຜ້າກະຈາດ. ເອີຍ ໂອ້ຍ ໄຄຢູ່ດອກ ນ້ອງເພິ່ນເກັ່ງຢູ່ພີ່ນ້ອງເອີຍ. ໂດຍ. ເລີ່ມແລດແລ້ວບາດ ເອົາ ມາແລ້ວ. ເບິ່ງເດີພີ່ນ້ອງເດີ ຊິເປັນຄືເວົ້າຢູ່ບໍ່ ຫຼືວ່າແນວໃດ? ເພິ່ນຢູ່ຕົງກາງ. ເອົາເບິ່ງກ່ອນ ເບິ່ງກ່ອນ. ເອີຍເນາະ ຮ້ອນເດີພີ່ນ້ອງເອີຍ. ປ້າ ຝົນຕົກຫາກະເຊົ້ານີ້ ແຕ່ວ່າມັນພັດບໍ່ແຮງຊື່ໆເນາະ. ແມ່ນ. ມັນບໍ່ແຮງຊື່ໆ ຖ້າວ່າຕົກລຸຕົກຫຼັນໄດ້ກໍບໍ່ຢາກໃຫ້ມັນຖືກຝົນປານໃດແຫຼະ ຄືວ່າຫັ້ນແຫຼະ. ແຕ່ວ່າມັນແດດ ເຮົາກໍອາໄສຕາກໄມ້ໃຫ້ມັນແຫ້ງໄປນຳ. ໂດຍ. ໃຫ້ມັນເບິດນ້ຳເບິດຫຍັງ. ແມ່ນ ກິນຫຍັງເດ້ບາດນີ້ພີ່ນ້ອງເອີຍ. ມາແລ້ວ ມາແລ້ວ. ວ່າຈະໄດ້ອັດປານໃດ? ໄດ້ຫຍັງເດ້ກິນນະ ແບ່ງອ້າຍກິນດີກວ່າ. ຮະ? ແລ້ວກະລົດໃສ່ ມັນບອກວ່າເມື່ອຍ ຍູ້ລົດ. ໂອ້ ເປັນແນວໃດຈັ່ງວ່າຍູ້ລົດ? ຮະ? ນ້ຳມັນເບິດແລ້ວ. ນ້ຳມັນເບິດບໍ່? ແມ່ນ. ມາແຕ່ໃສຈັ່ງວ່ານ້ຳມັນເບິດ? ມາແຕ່ບ້ານດົງ ໄປຊື້ຂອງກິນໃຫ້ເອື້ອຍ. ໂອ້ ມາແຕ່ບ້ານດົງພຸ້ນ ໄປຊື້ຂອງກິນ. ມາແລ້ວມາຮອດໃສຈັ່ງວ່ານ້ຳມັນເບິດ? ຮະ? ບ້ານສະກີນ້ອຍ. ບ້ານສະກີນ້ອຍ. ຍ່າງເອົາບໍ່ບາດນີ້? ຮະ? ຍູ້ເອົາ ຍູ້ເອົາ ລົດບໍ່ມີນ້ຳມັນອີກແລ້ວເນາະ. ໂອ້ຍ ຕາຍ ເພງເພິ່ນຮ້ອງຖືກແລ້ວອັນນີ້ພີ່ນ້ອງເອີຍເນາະ ຄັກແນ່ອີ່ຫຼີ. ເມື່ອກີ້ເມື່ອຍຫາຊ່ວຍກໍ ກັນກີກະດຶງກັນຕະຕັງດົງຫະ. ມື້ຫັ້ນເຈົ້າເປັນຄົນແບກຊອຍຜັກກະຈາດໃສ່ຂ້ອຍແມ່ນບໍ່? ແມ່ນ. ແລ້ວຂ້ອຍມີເງິນຊິໃຫ້. ນັ້ນ ເວົ້າດີນະ. ອີ່ຫຼີ. ເອົາແລ້ວ ພໍໂຈມຢູ່ເດ້ ລອນເດ້. ແມ່ນ. ພໍໂຈມຢູ່ເດ້ ຜັກກະຈາດນະ. ໄດ້ເອົາຈັກອັນລະ? ສາມອັນແມ່ນບໍ່? ຫັ້ນ ຄັນຊັ້ນຊິມີລາງວັນໃຫ້ເດີ. ນີ້ ບໍ່ເຊື່ອເດ້. ຊິ ເອົ້າ ນັບເບິ່ງກ່ອນ ຊິໃຫ້ຈັກປະມານ 200,000 100,000 200,000 ນີ້ແຫຼະ ແຕ່ວ່າໃຫ້ນັບເບິ່ງກ່ອນ. ນັບມາແຫຼະກີ້ ກະເຢອ່ອນ. ເອີ ເອົານັບເບິ່ງ ງົງຢູ່ ຍັງງົງຢູ່ທາງນີ້ ແມ່ນຫຍັງເດດອກ. 2-3 ແສນເນາະ. ເອີ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ພໍດີ. ພາກະໂຈມ ພາກະຈາດສາມແຜ່ນເນາະ 1,200,000 ພຸ້ນ. ແມ່ນ. ສອງ ສອງແຜ່ນໜຶ່ງ. ໃຫ້ 200,000 ຫຼືວ່າຊິໃຫ້ໝົດນີ້ ເອົາບໍ່? ຢອກໆ ເອົາໃຫ້ເບິດ. ເປັນເງິນຂອງເຈົ້າ. ຫັ້ນ ໃຈຫຼາຍໆເດີ. ທາງຜູ້ໃຫຍ່ໃຈດີເພິ່ນເອົາມາໃຫ້. ດີໃຈບໍ່? ດີໃຈ. ເອີ ອາຍເພິ່ນສອນ. ເອົາ ພີ່ນ້ອງເອີຍ ມາບາດນີ້ ອາຍເພິ່ນນຳແດ່. ເບິ່ງຈັກໜ້ອຍໜຶ່ງ ດຽວບ່າວຕຸນຊິເຂົ້າໄປນັ່ງນຳ. ພໍດີນ້ອງເພິ່ນມາພໍດີແຫຼະນະ. ນັ່ງນີ້ແຫຼະ ຫຼາຍ ນັ່ງນີ້ແຫຼະ. ໂອເຄ ພູດຄຸຍກັນ ພູດຄຸຍກ່ອນຈັກໜ້ອຍໜຶ່ງ. ບໍ່ໄດ້ອັນນັ້ນບໍ່? ເຈົ້າບໍ່ໄດ້ເຂົ້າເມືອຢູ່ບ້ານເຈົ້າເລີຍບໍ່? ອັນນີ້ເຈົ້າມາເຮືອນເອື້ອຍເຈົ້າບໍ່? ໂດຍ. ມາຊ່ອຍວຽກບໍ່ ຫຼືວ່າແນວໃດ? ມາຊ່ອຍວຽກຢູ່ເອື້ອຍ. ມາຊ່ອຍວຽກນຳເອື້ອຍ ແລ້ວວຽກແລ້ວຊິເຂົ້າເມືອຄືເກົ່າບໍ່? ແມ່ນ. ບ້ານໃດບ້ານເຈົ້ານະ? ບ້ານຕານາງ. ບ້ານຕານາງ ຕານາງສາມບໍ່? ແມ່ນ. ພໍດີທາງບ່າວຕູນກໍເຄີຍເຂົ້າໄປຢູ່ ເຂົ້າໄປກໍດົນເຕີບແລ້ວແຫຼະພີ່ນ້ອງ ກໍບໍ່ໄດ້ຄ່ອຍໄດ້ເຂົ້າຊ່ວງນີ້ກໍໄດ້ ເຂົ້າໄປໃນພຸ້ນແຫຼະເນາະ ໄກເຕີບເລີຍເນາະ. ເຫັນທາງບ່າວລີບໍ່ໄປເມື່ອວານນີ້ ເຮືອນເຈົ້ານະ? ບ່າວລີ. ຮະ ແມ່ນບໍ່? ແມ່ນ. ເບິ່ງ ພີ່ນ້ອງເອີຍ ແມ່ນຢູ່ບໍ່ນີ້? ເບິ່ງກ່ອນເດີ. ຢູ່ຈັກຄົນເຮືອນເຈົ້າ? ຢູ່ຫົກຄົນ. ຫົກຄົນ. ຫົກຄົນກັບພໍ່. ຫົກຄົນທັງພໍ່ເນາະ. ພີ່ນ້ອງ ແມ່ນບໍ່ນີ້? ແມ່ນເຈົ້າບໍ່ນີ້? ແມ່ນ ເຮືອນຂ້ອຍນີ້ແຫຼະ. ເຮືອນເຈົ້າບໍ່ນີ້? ແຄມທາງເລີຍເນາະ. ຢູ່ນຳກັນທັງເບິດທັງມວນຫົກຄົນ. ປູກເຂົ້າປູກນ້ຳແລ້ວແຫຼະ ຢູ່ໄຮ່ຢູ່ສວນເຈົ້າ? ແລ້ວ. ຮຽບຮ້ອຍແລ້ວ. ປີໜຶ່ງໄດ້ຈັກເປົາ ໄດ້ຈັກສອບ? ສີ່ຫ້າເປົາ. ສີ່ຫ້າເປົາ. ໂດຍ. ກຸ້ມກິນຢູ່ບໍ່ບາດນີ້ລະ? ບໍ່ກຸ້ມ. ບໍ່ກຸ້ມ. ແລະເບິດເຂົ້າຫັ້ນໄປຫາຫຍັງບາດນີ້? ຫາຫຍັງ? ໄປຮັບຈ້າງເອົາ. ໄປຮັບຈ້າງ? ຮັບຈ້າງຫຍັງ? ໄປເຮັດວຽກຫຍັງ? ບາງເທື່ອກໍເສຍຫຍ້າ. ເທື່ອກໍເສຍຫຍ້າ. ໂດຍ. ເອົາໜີບໄມ້ໃຫ້ອ້າຍໜ່ອຍ ຈັກໜ່ອຍ. ພີ່ນ້ອງເອີຍ ບໍ່ໄດ້ຖືກປຸ່ມມັນແລ້ວວະ ຈັບຂຶ້ນນີ້ບໍ່ໄດ້ຖືກປຸ່ມມັນແລ້ວວະ ບ່າວຕູນຢ້ານ ພີ່ນ້ອງເອີຍ ບາງເທື່ອຈັບຖືກປຸ່ມແລ້ວມັນຢາກຕັດອອກໂລດນະ ກໍຊິວ່ານີ້. ໂອເຄ ບາດນີ້ພີ່ນ້ອງ ບ່າວຕູນຖາມຕໍ່ອີກແດ່ໜ້ອຍໜຶ່ງ ເຈົ້າມີອ້າຍມີນ້ອງບໍ່ ຢູ່ໃນເຮືອນ? ມີ ມີນ້ອງ. ຈັກຄົນ? ສາມ. ນ້ອງສາມຄົນ ໃຫຍ່ເບິດລະ? ບໍ່ໄດ້ໃຫຍ່. ເອື້ອຍເດ້ ອ້າຍເດ້ ມີບໍ່? ບໍ່ມີ. ຫຼືວ່າເຈົ້າເປັນລູກກົກ? ມີເອື້ອຍນຳ. ບໍ່? ແຕ່ວ່າເອື້ອຍເພິ່ນເອົາຜົວໝົດແລ້ວເດ້. ເອີ ເອື້ອຍຈັກຄົນ? ສອງ. ເອື້ອຍສອງຄົນ ແຕ່ໄດ້ລູກໄດ້ຜົວໄປແລ້ວ ມີຄອບມີຄົວໄປແລ້ວເນາະ. ແມ່ນ. ແລ້ວກໍລອງມານີ້ແມ່ນເຈົ້ານີ້. ອ້າຍເພິ່ນກ່ອນ. ຍັງມີອ້າຍອີກ? ອ້າຍ ແຕ່ວ່າອ້າຍເພິ່ນເສຍແລ້ວ. ຫຼາຍຄົນຢູ່ຊັ້ນເນາະ. ອີ່ຫຼ້າເພິ່ນນີ້ ແລ້ວກໍນ້ອງລອງລົງມານີ້ສາມຄົນ ແລ້ວກໍພໍ່ກັບແມ່ບໍ? ແມ່ເພິ່ນເສຍແລ້ວ. ແມ່ບໍ່ໄດ້ຢູ່ ແມ່ ບໍ່ນະ ຢູ່ແຕ່ພໍ່ບໍ? ຢູ່ແຕ່ພໍ່. ເພິ່ນຈາກໄປດົນແລ້ວ ແລ້ວຈັກປີແລ້ວ? ປະມານຈັກປີ? ເດືອນດຽວ ບໍ່ຮອດປີ ເສຍຕັ້ງແຕ່ເດືອນ 12 ພຸ້ນນະ. ເດືອນ 12 ປີທີ່ແລ້ວນີ້. ແມ່ນ. ຕາຍ ພີ່ນ້ອງເອີຍ ຊັ້ນບໍ່ຊະ ພ້າແມ່ໄດ້ກໍວ່າໄດ້ເດ້ນີ້ເນາະ. ຜູ້ນີ້ກໍພ້າພໍ່ ພໍ່ຈາກ ທາງນີ້ແມ່ຈາກ. ໂດຍ. ເອົາ ພີ່ນ້ອງເອີຍ ກໍຂໍສະແດງຄວາມເສຍໃຈນຳເດີ. ໃຫ້ຖາມກ່ອນ ເງິນຈຳນວນນີ້ເຈົ້າຊິເອົາໄປເຮັດຫຍັງ? ຊື້ເຂົ້າ. ຊື້ເຂົ້າ. ໂດຍ. ໂລໜຶ່ງເທົ່າໃດເຂົາຂາຍຢູ່ໃນ? ເຄີຍຊື້ຢູ່ບໍ່? ບໍ່ເຄີຍ ພໍ່ຊື້. ສ່ວນຫຼາຍມີແຕ່ພໍ່ບໍ່? ອໍ ເພາະວ່າຕາມທີ່ບໍ່ຕູນເຄີຍຊື້ຢູ່ແຖວບ້ານດົງແຖວນີ້ກະສອບໜຶ່ງ 650,000 ອີງຕາມເກດ 650,000 700,000 ກໍມີ ພີ່ນ້ອງເອີຍ. ຫຍັງນະ? ນະ ພະດົງອອງ ໃຜ? ເປັນພີ່ນ້ອງ. ພີ່ນ້ອງກັນບໍ່? ໂອ້ ໂອເຄຊັ້ນ. ເອົາ ມີແຕ່ວ່າອ້າຍມອບໃຫ້ແລ້ວ ແລ້ວແຕ່ເຈົ້າເດີ ຊິໄປໃຊ້ໃຫ້ເກີດເປັນປະໂຫຍດ ກະຊິຊື້ເຂົ້າຊື້ນ້ຳ ກະຈັດແຈງເອົາ. ພໍດີວ່າທາງຜູ້ໃຫຍ່ໃຈດີເພິ່ນກະ ເພິ່ນວ່າໃຫ້ອ້າຍນີ້ມອບເປັນເງິນສົດໃຫ້ທາງເຈົ້າ ມີແຕ່ວ່າບໍລິຫານຈັດການເອົາເດີ. ໂດຍ. ຊິຊື້ເຂົ້າດີ ຊື້ເກືອ ພິກ ແປ້ງນົວ ກະຈັດການເອົາ. ກະມີແຕ່ວ່າຢາກໃຫ້ທາງນ້ອງນົບມືຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຈາກຝັ່ງໄທນີ້ເດີ ດາເດີ ຢູ່ຈັງຫວັດກາລະສິນເດີ. ເວົ້າຜ່ານນີ້ແຫຼະ ໃຫ້ພອນໃຫ້ໄຊເພິ່ນແດ່ ໃຫ້ເພິ່ນຢູ່ດີມີແຮງຫັ້ນນະ. ເອົາ ນົບມື. ໃສ? ເພິ່ນຍັງເວົ້າບໍ່ເປັນ ມີແຕ່ອ້າຍສອນ. ໂອ້ ໂດຍ ຕັ້ງໃຈຈັບເຈື່ອແລ້ວເຮີ້ຍເນາະ. ເອົາ ຜູ້ຍິງຄືກັນ ຕົວແທນໃຫ້ນ້ອງປັອບຊະ. ພານ້ອງເພິ່ນເວົ້າແດ່ຈັກໜ້ອຍໜຶ່ງລະ. ໂດຍ. ເອົາແນມ ແລ້ວກະເວົ້າຕາມເອື້ອຍເພິ່ນເດີ. ເພິ່ນຊື່ຫຍັງເກາະ? ບໍ່ໄດ້ອອກຊື່ສຽງນຽງນາມດອກ ມີແຕ່ວ່າຜູ້ໃຫຍ່ໃຈດີຈາກຝັ່ງໄທ. ໂດຍ. ຢູ່ຈັງຫວັດກາລະສິນ. ໂດຍ. ໂອເຄ ເວົ້າຕາມເອື້ອຍແລ້ວເດີ. ຂອບຄຸນ ຂອບຄຸນ ຂອບຄຸນອ້າຍເພິ່ນ ທາງຜູ້ໃຫຍ່ໃຈດີເພິ່ນຫຼາຍໆເດີ. ເວົ້າຕາມ. ຂອບຄຸນ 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 ທາງຜູ້ໃຫຍ່ໃຈດີເພິ່ນເດີ. ທາງຜູ້ໃຫຍ່ໃຈດີເພິ່ນເດີ. ທາງ ຢູ່ຈັງຫວັດກາລະສິນ. ທາງຢູ່ຈັງຫວັດກາລະສິນ. ທາງຢູ່ທາງວັດກາລະ ທາງຢູ່ ເອົາ ຕັ້ງໃຈລະ. ທາງຢູ່ ທາງຢູ່ ຈັງຫວັດກາລະສິນ. ສັງ ຈັງຫວັດແມ່ນບໍ່? ແມ່ນ ຈັງຫວັດກາລະສິນ. ໂດຍ. ຈັງຫວັດກາລະສິນ. ຂໍໃຫ້ໄປໃສມາໃສ ຂໍໃຫ້ເດີນທາງປອດໄພເດີ. ປານ ໄປໃສມາໃສ ໄປໃສມາ ມາໃສ ມາໃສ ກໍຂໍໃຫ້ເດີນທາງປອດໄພເດີ. ກໍຂໍໃຫ້ເດີນທາງປອດໄພເດີ. ຂໍໃຫ້ລ່ຳຂໍໃຫ້ລວຍ. ຂໍໃຫ້ລ່ຳຂໍໃຫ້ລວຍ. ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ. ຈັບຫຍັງເຮັດ ຈັບຫຍັງເຮັດ ເຮັດຫຍັງ ເຮັດຫຍັງ ກໍຂໍໃຫ້ເປັນເງິນເປັນທອງ. ກໍຂໍໃຫ້ເປັນເງິນເປັນທອງ. ໂດຍ. ຂໍໃຫ້ພະເຈົ້າອວຍພອນເດີ. ຂໍໃຫ້ພະເຈົ້າອວຍພອນເດີ. ສາທຸ ສາທຸ. ຂ້ອຍກໍຍັງເວົ້າແບບບໍ່ເກັ່ງຫຼາຍປານໃດ. ໄດ້ແຫຼະ ໄດ້ແຫຼະເນາະ. ເອົາ ພີ່ນ້ອງເອີຍ ກໍຖືວ່າທາງບ່າວຕູນໄດ້ນຳເງິນຈຳນວນນີ້ 1,200,000 ກີບເນາະ ກໍໄດ້ມາມອບໃຫ້ທາງນ້ອງເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ທາງບ່າວຕູນກໍໃນນາມຕາງໜ້າເນາະ ຕົວແທນສະພານບຸນໃຫ້ກັບຜູ້ໃຫຍ່ຫຼາຍໆທ່ານ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງຜູ້ໃຫຍ່ໃຈດີຈາກຝັ່ງໄທຢູ່ຈັງຫວັດກາລະສິນຫຼາຍໆເດີ ທີ່ ໄດ້ຝາກເງິນຝາກຄຳໃຫ້ທາງນ້ອງເພິ່ນນີ້ເນາະ ກໍຖືວ່າໄດ້ຊ່ອຍຊີວິດເພິ່ນນີ້ໄປຫຼາຍເຕີບແຫຼະ. ເຂົ້າສອບໜຶ່ງພີ່ນ້ອງເອີຍ ກໍໄດ້ເນາະ ແລ້ວກໍຍັງເຫຼືອອີກຢູ່ເນາະ. ກໍຂໍໃຫ້ຢູ່ດີມີແຮງ ພ້ອມຄອບພ້ອມຄົວ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍເດີ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ. ບໍ່ວ່າຊິໄປໃສມາໃສ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ເດີນທາງຕະຫຼອດປອດໄພ ຂໍອາຍຸໝັ້ນຂວັນຍືນ ໂຊກໝານລ່ຳລວຍເດີເນາະ. ສາທຸ ສາທຸ ດີໃຈນຳຫຼາຍໆເດີ. ເກັ່ງເດ້ເຈົ້ານີ້ກໍເນາະ. ເວົ້າແບບເຮົາເວົ້າໄປເລີຍຈັ່ງຊີ້ມັນກໍໄດ້ຢູ່ ແຕ່ແບບສອນໝູ່ແລ້ວແບບມັນ ຢ່າລືມ ນຳ ແມ່ນ ເຮົາກໍເລີຍເວົ້າບໍ່ຈົບ. ໄດ້ແລ້ວ ເຮົາເວົ້າແລ້ວແບບມັນບໍ່ເຂົ້າຫູເຂົ້າຕາ ບໍ່ກໍຕ້ອງຂໍໂທດ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ໄດ້ແລ້ວ ໄດ້ແລ້ວ ເກັ່ງແລ້ວເນາະ. ເອົາ ມີແຕ່ວ່າຈັດແຈງເບິ່ງເດີນ້ອງເດີ. ໂດຍ ມີແຕ່ໃຊ້ໃຫ້ມັນເປັນປະໂຫຍດນັ້ນແຫຼະເດີ. ໂອເຄ ພີ່ນ້ອງເອີຍ ໄປ ມີແຕ່ວ່າທາງອ້າຍກໍຊິໄດ້ຂໍຕົວລ່ຳລາກ່ອນ ຈົບຄລິບກ່ອນເດີ. ໂດຍ ຂອບໃຈຫຼາຍໆ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ລ່ຳໃຫ້ລວຍຄືກັນ. ໂດຍ ເຈົ້າຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ສຸຂະພາບແຂງແຮງເດີ. ສາທຸ ຝາກເຈົ້າອວຍພອນ. ສາທຸ ຄືກັນແຫຼະ ແຕ່ເຈົ້າກໍໄດ້ຢູ່ດີມີແຮງ ໂຊກໝານລ່ຳລວຍ. ມື້ແລງບອກແດ່ເດີ ຈັກໂຕຈັກໃດ. ເອົາ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ. ບ່າວໂຕນຂໍຕົວລ່ຳລາກ່ອນ ລາພ້ອມກັບທາງນ້ອງໆເພິ່ນ ໂຊກໝານລ່ຳລວຍ ສຳບາຍດີເດີພີ່ນ້ອງ. ຖ້າຈັກໜ້ອຍເດີປອບເດີ. ເສົາເຮືອນໃດ ເສົາເຮືອນ ເສົາເຮືອນເນາະ. ໂອ້ຍ ນ້ຳຕາຈົນໄຫຼພີ່ນ້ອງເອີຍເນາະ.